ເຈົ້າຂໍໂທດແມ່. ຢັນມາຂອງແທ້ຈາກຝັ່ງໄທພີ່ນ້ອງເອີຍ ໃຊ້ງານດີຄັກຂະໜາດ ຈົນໄດ້ວີເນາະ ແບບແມ່ມານຈະອອກລູກ ເມື່ອຍຫຼາຍໆ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄົນເດີ. ມື້ນີ້ມາກ່ຽວເຂົ້າພີ່ນ້ອງເອີຍ ມື້ນີ້ຫຼາຍຄົນເດ້ ມື້ນີ້ມາກ່ຽວຊ່ວຍນີ້. ມື້ນີ້ອາກາດກະປອດໂປ່ງດີມື້ນີ້ກະແດດອອກດີພີ່ນ້ອງເອີຍ ຄືຊິປອດໄພແລ້ວມື້ນີ້ ພາຍຸກໍຄືຊິບໍ່ຕົກແລ້ວ. ຊິກິນເຂົ້າພີ່ນ້ອງເອີຍ ກິນເຂົ້າແລ້ວກໍຊິລົງກ່ຽວເຂົ້າ. ມາ ມາກິນເຂົ້າ. ອາຫານຕອນເຊົ້າກ່ອນລົງກ່ຽວເຂົ້າພີ່ນ້ອງເອີຍ ນີ້ລະ ມີແຕ່ຢ່າງເລີຍຈິ ອາຫານບ້ານນາ. ມາເດີ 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 ມາ ມາ ພໍ່ໃຫຍ່ມາ ມາແລ້ວ ພໍ່ໃຫຍ່ບໍ່ທັນ ເຮັດເສື້ອບໍ່ແມ່ນຂາ ໂອ້ ເສື້ອກັບແພທີ່ມາກັນເລີຍນະ ແນວມັນແຫຼະ ລົບກັນຢູ່ຢາກໄປແຫຼະ ມາ ມາໄດ້ ລົບຄົນ ເຂົ້າ ເຂົ້າ ເຂົ້າ. ໂອ້ຍ ນີ້ລູກສາວນີ້ ມີອ້າຍມີເອື້ອຍແດ່ ຫຼາຍຄົນມາຊ່ວຍກັນທີ່ນີ້. ຫົວມັນມີຫຍັງ ໃຊ້ອ້ອມຫົວ ເຂົ້າໃໝ່ເດ້ນີ້ ເຂົ້າໃໝ່ນີ້ ນີ້ ເຂົາເຮັດຫຍັງ ເຂົາຢາງນຳ ຕຳໝາກຖົ່ວ. ເຂົາເອົາບໍ່ໄດ້ ມັນສູງຫຼາຍ ຫາແນວຕ່ອຍບໍ່ມີ. ຫາຍປາກເກ່ງບໍ່ຫຍັງ ຫາຍປາກບໍ່ໄດ້ ຍັງກິນເຂົ້າເນາະ. ມື້ນີ້ກໍປະມານຢູ່ເກົ້າຄົນພີ່ນ້ອງເອີຍ ກ່ຽວຊ່ວຍມື້ນີ້ ຄືສະຫວ່າງໄປແດ່ມື້ນີ້. ມື້ນີ້ອາກາດກະແດດດີຂະໜາດມື້ນີ້ ຊິຄຸມກ່ຽວພີ່ນ້ອງເອີຍ ຢ້ານພາຍຸຊິມາໃໝ່ອີກ. ບໍ່ຢູ່ແຮງປານໃດບໍ່? ເຂົ້າຍົບໝົດ ກ່ຽວບໍ່ທັນເດ້ ພາຍຸເຂົ້າ. ບ່ອນນ້ຳມັນດີ ນ້ຳຂ້ອຍບໍ່ເວົ້າແລ້ວ ມັນຊິຍະຊາຍ້ອນບໍ່ມີບ່ອນນ້ຳນີ້ແຫຼະກ່ຽວ. ແຕ່ລະປີຂ້ອຍກ່ຽວນີ້ ໂອ້ຍ ມັນຊິມີນ້ຳຄືຊິໄດ໋. ເອົາ ບາດນີ້ຄືຊິແລ້ວໄວຢູ່ດອກໄຮ່ໂຕນີ້ ເພາະຫຼາຍຄົນກ່ຽວ. ມາຫາພໍ່ໃຫຍ່ດອກ. ພໍ່ໃຫຍ່ກ່ຽວເຂົ້ານີ້ ເອົາ ເຮັດ ພໍ່ໃຫຍ່ເຮັດ. ຄັນແດດລະລົມ ນ້ຳປົກໄວ້ອີກດອກ. ນີ້ນ້ຳລະດັບ 2 ທິດ 3 ທິດຕິ ຊິບົກ. ມັນກໍໄດ້ສອງໄຮ່ພີ່ນ້ອງເອີຍ. ເຂົ້າຂອບໝົດ. ພັກຜ່ອນກິນນ້ຳ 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 ພີ່ນ້ອງເອີຍ. ເຮົາພົບກັບບ່າວໄມ້ຄືເກົ່າໄດ໋ຊ່ວງນີ້ ກ່ຽວເຂົ້າຢູ່ທົ່ງໄຮ່ທົ່ງນາ ຊັ້ນຍັງບໍ່ທັນແລ້ວນີ້. ຍັງຢູ່ໄຮ່ຢູ່ນາຄືເກົ່າ. ກິນນ້ຳເດີພີ່ນ້ອງເດີ. ກຳລັງໄດ້ສອງໄຮ່ ປະມານ 11 12 ຄົນ. ຄັນເຂົ້າໄວ ຄັນເຂົ້າມັນຍືນຂຶ້ນຊີ້ນີ້ ໂອ້ ມັນກໍແລ້ວໄວຕິ. ຍັງອີກໄຮ່ໜຶ່ງໂຕນີ້ ແລ້ວກໍຊິໄປຕໍ່ຢູ່ລຸ່ມພຸ້ນອີກ. ນີ້ນອນໜ້າບໍ່? ເອົ້າ ຂຸດເຄຍ ຂຸດເຄຍ ພໍ່ໃຫຍ່ເອີຍ. ໂອ້ຍ ລາວເຮັດຄັກຂະໜາດ. ວ້າຍ ໄວດີລໍເຮັດ. ເຮັດ ພໍ່ໃຫຍ່ຫົວລ້ານເຮັດ. ເອົ້າ ໄຮ່ສຸດທ້າຍມື້ນີ້ ສ່ຳໄຮ່ນີ້ພີ່ນ້ອງເອີຍ. ເອົ້າ ໃກ້ຊິເທນລະ ພໍດີສ່ຳໄຮ່ນີ້ກໍພໍດີໄດ້ຂຶ້ນລະ. ເສຍມາຊ່ວຍມື້ນີ້ ແລ້ວກໍເອື້ອຍແດ່ ອ້າຍແດ່ ຫຼາຍຄົນພີ່ນ້ອງເອີຍ. ຍັງຢູ່ ບ້ານກ່ຽວກໍຍັງຢູ່ປະມານຢູ່ເທິງນີ້ສາມໄຮ່ ແລ້ວກໍຢູ່ລຸ່ມກໍຫ້າໄຮ່ ສີ່ ຫ້າທັງສີ່ ສີ່. ກໍມື້ນີ້ພໍດີໄດ້ຫ້າໄຮ່ພີ່ນ້ອງເອີຍ ຢູ່ເທິງຫັ້ນສາມ ຢູ່ນີ້ໄດ້ສອງ. ກໍຊິໄດ້ຂຶ້ນພັກຜ່ອນລະ ຕອນທ່ຽງນີ້. ກ່ຽວສອງມື້ສຸດແຖວເຮືອນນັ້ນເມືອ. ໄປຂຶ້ນພັກຜ່ອນພີ່ນ້ອງເອີຍ. ເອົ້າ ໄດ້ຫ້າໄຮ່ພີ່ນ້ອງເອີຍມື້ນີ້. ໂອ້ຍ ຫວັງຕາຍໄປ. ແຄ່ນີ້ຈະມີໝູ່ຄູ່ມາຊ່ວຍ ແລ້ວກໍອ້າຍກັບນ້ອງ. ເດກໍຍັງຊຸມນີ້ແດ່ ເອົາຢູ່ພຸ້ນ ຍັງເຂົ້າເຈົ້າ ເຂົ້າເຈົ້າສີ່ໄຮ່ຫ້າໄຮ່ນີ້ແຫຼະພີ່ນ້ອງ. ຄາດວ່າຄັນບໍ່ແດດ ຄັນບໍ່ຕົກນີ້ກໍສອງມື້ສາມມື້ກໍຊິຫວ່າງລະ. ນີ້ ລູກສາວເພິ່ນຕຳແຈ່ວ. ໂອ້ຍ ເມື່ອຍ ເມື່ອຍ ພີ່ນ້ອງເອີຍ. ມີພັດລົມເຢັນໆ. ໂອ້ ຈົນໄດ້ຫວີເນາະ ແມ່ແມ່ມານຈະອອກລູກ. ເມື່ອຍຫຼາຍໆ. ກຳລັງເຢັນດີເດ້. ພັກຜ່ອນຈັກໜ່ອຍກໍຊິກອງເຂົ້າອີກນີ້. ເຂົ້າຍັງກອງຢູ່ພີ່ນ້ອງເອີຍ. ເມື່ອຍແຮງບໍ່? ຄືວ່າມາລາ ເມື່ອຍຫຼາຍຈົນປາກບໍ່ອອກເນາະ. ມັດເຂົ້າ ມັດເຂົ້າ ໄປຂົນເຂົ້າອີກນີ້. ກຳລັງອອກໂຕ. ພຸ້ນ ໄປມັດສາມໄຮ່ຢູ່ເທິງ. ໂອ້ ໂອ້ ໄປຂົນເຂົ້າສາມໄຮ່ຢູ່ເທິງພຸ້ນ ພີ່ນ້ອງເອີຍ. ພວກຜູ້ຍິງເພິ່ນກໍຊິກ່ຽວຕື່ມ ຂົນເຂົ້າ. ໂອ້ ກິນເຂົ້າລົງຕິ ລົງຕິ. ເຂົ້າເດີຢູ່ນີ້. ນີ້ລະ ມັດເຂົ້າຢູ່ເທິງສາມໄຮ່ພີ່ນ້ອງເອີຍ. ເຂົ້ານາເທິງສາມໄຮ່ ກ່ຽວແລ້ວມື້ເຊົ້າສາມໄຮ່. ໃຊ້ລົດໄຖນີ້ນະຄົນ. ໂອ້ ໂອ້ ບັນຍາກາດທ້ອງໄຮ່ທ້ອງນາພີ່ນ້ອງເອີຍ ມື້ນີ້ເປັນອາກາດ ໂອ້ ສົດໃສດີມື້ນີ້. ເອົາ ໄປເລີຍ ສາຍລຸຍເຮົາ ຢັນມາຂອງແທ້ຈາກຝັ່ງໄທພີ່ນ້ອງເອີຍ ໃຊ້ງານດີຄັກຂະໜາດ. ປະເພດລຸຍຕົມນີ້ບໍ່ຕ້ອງຄຶດ ບໍ່ຕ້ອງຢ້ານ ກັບຊິລຸຍ. ຈອດນີ້ກັນບໍ່? ນີ້ທາງຂຶ້ນມານີ້ ນີ້ກະອັນນັ້ນກັນຫັ້ນ ນີ້ບາດນີ້ ນີ້ກະຕ່ຳກັນນີ້. ຢ້ຽມມາ ຢ້ຽມມາ. ມັນຊິບໍ່ຕົກບໍ່? ດຽວຈະອວດໄປຊະ ຮອດເວີຍນີ້. ຈັບກະໂຕຢູ່ແມ່ນ. ຍອດພີ່ນ້ອງເອີຍ ມັນຂະໜາດເລີຍ ຢຽນມາຂອງແທ້ ໃຊ້ໄດ້ທຸກປະເພດເລີຍ. ມາເລີຍ ຮຶບ ຂ້ອຍເວົ້າເດີ ສຳລັບຄລິບນີ້ກະຊິລາທ່ານຜູ້ຊົມໄປສ່ຳນີ້ເນາະ ພີ່ນ້ອງເນາະ ຂໍຂອບໃຈ ຂໍຂອບໃຈພີ່ນ້ອງທີ່ຮັບຊົມ ພີ່ນ້ອງເອີຍ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ.